ໄພສີ່ປະການນະ ທີ່ເປັນອັນຕະລາຍຕໍ່ພິກຂຸຜູ້ບວດໃໝ່ ບວດເກົ່າກໍຄືກັນ ແຕ່ຄັນບວດເກົ່າບໍ່ລະວັງກໍເສັດຄືກັນນະ. ມີຢູ່ສີ່ຢ່າງ. ໜຶ່ງ ເພິ່ນວ່າ ອຸມິໄພ ໄພຄຶກຄື້ນ ອັນນີ້ໄດ້ແກ່ຄວາມເບື່ອໜ່າຍ ອົດທົນຕໍ່ຄຳສັ່ງສອນບໍ່ໄດ້. ຍິ່ງວິໄນຂອງພະບັດແຮງຫຼາຍ ແຕ່ສິນຍັງ 227 ນອກປາຕິໂມກກໍນັບບໍ່ຖ້ວນ. ເຮັດຫຍັງກໍເກືອບວ່າຊິຕິງຄິງບໍ່ຢາກໄດ້. ໂອ້ຍ ສະມາເຮັດຍາກ ຢູ່ຍາກ ປະຕິບັດລຳບາກແທ້. ໜຶ່ງ ກໍເປັນເຫດໃຫ້ຕ້ອງອາບັດໜັກເບົາ. ສອງ ມາກໍອົດທົນບໍ່ໄດ້ ເບື່ອໜ່າຍ ອົດທົນຕໍ່ຄຳສັ່ງສອນບໍ່ໄດ້ ສິກຂາລາເພດໄປ ລາສິກຂາໄປ. ນີ້ກໍເປັນເຫດໃຫ້ປະລາໄຊ ເພາະໄພຂໍ້ທີໜຶ່ງ. ສອງ ກຸມພີໄພ ໄພຄືແຂ້ ໄພຄືແຂ້ນີ້ກໍເປັນຄົນມັກກິນ ເຫັນແກ່ປາກແກ່ທ້ອງ ອົດທົນຕໍ່ຄວາມຢາກບໍ່ໄດ້ ຢາກກິນຮ້ອນໄດ້ກິນເຢັນ ຢາກອັນນີ້ກໍກິນບໍ່ໄດ້ ຜິດວິໄນ. ມັງສັງຊີ້ນບາງຢ່າງເພິ່ນຫ້າມ ຍາມມື້ແລງກິນບໍ່ໄດ້ອີກ ເປັນເວລາວິການ. ບາງຢ່າງເພິ່ນຫ້າມ ນ້ຳດື່ມຂອງມຶນຂອງເມົານັ້ນນີ້ ເພິ່ນກິນບໍ່ໄດ້ ໂຕພັດຢາກ ຢາກ ບາງເທື່ອກໍລອຍກິນ ຜິດວິໄນ ເຫັນບໍ່? ອົດທົນຕໍ່ຄວາມຢາກບໍ່ໄດ້ ບາງເທື່ອກໍຈົນຫຼົງເຮັດຜິດສິກຂາບົດວິໄນ ຫຼື ອົດບໍ່ໄດ້ອີ່ຫຼີກໍຕ້ອງລາສິກຂາໄປ. ນັ້ນ ອັນນີ້ຄືວ່າເປັນຜູ້ເຫັນແກ່ປາກແກ່ທ້ອງ ເຫັນແກ່ຢາກແກ່ກິນ ອົດທົນຕໍ່ຄວາມຢາກບໍ່ໄດ້. ສາມ ອາວັດຕະໄພ ໄພຄືນ້ຳວົນ ເພິ່ນໝາຍເຖິງການຫຼົງໄຫຼໃນກາມະຄຸນນະ ຫ່ວງຫາອາໄລ ຍິ່ງຜູ້ເຄີຍຄຸກຄີໃນກາມມາກ່ອນ ໃນການຫຼິ້ນການກິນ ສະໜຸກສະໜານ ໃນຮູບສຽງກິ່ນລົດ ຮູບງາມໆ ສຽງມ່ວນໆ ກິ່ນຫອມໆ ລົດແຊບໆ ສຳພັດນຸ້ມນວນ ໃນທາງໂລກທີ່ເຂົາຫຼິ້ນ ເຂົາກິນ ເຂົາມ່ວນ ເຂົາມີອັນນັ້ນອັນນີ້ ກໍຢາກມີນຳເຂົາ ເຂົາຢາກໄດ້ຫຍັງກໍຢາກໄດ້ຄືເຂົາ ເຂົາຢາກໄດ້ບຸດພັນລະຍາ ເຂົາຢາກມີເງິນມີຄຳ ຢາກເຫັນລົດໄດ້ລົດໄດ້ລາງ ໄດ້ເຄື່ອງໃຊ້ຂອງສອຍດີໆ ຫຼູຫຼາ ກໍຢາກມີນຳເຂົາ ອັນນັ້ນແຫຼະ ເຂົາຢາກຮ້ອງ ຢາກລຳ ຢາກມ່ວນ ຢາກຟ້ອນ ກໍຢາກມ່ວນນຳເຂົາ ນັ້ນ ອັນນັ້ນແຫຼະ ມັນກາມະຄຸນ ມັນພາໃຫ້ເຮັດຜິດ ເຮັດຜິດວິໄນຍ້ອນ ເຫັນບໍ່? ຫຼົງໃນຮູບ ຫຼົງໃນສຽງ ເຫັນບໍ່? ນັ້ນ ສີ່ ນີ້ລະວັງຫຼາຍໆ ຂໍ້ສຸດທ້າຍນີ້ ສຸກາໄພ ໄພຄືປາຮ້າຍ ກໍໝາຍຄວາມວ່າ ກໍຄືຫຼົງມັກມີຄວາມກຳໜັດທາງເພດຕົງກັນຂ້າມ. ຄັນພະພິກຂຸຜູ້ຊາຍເຮົາກໍໝາຍເຖິງສະຕີ ໝາຍເຖິງມັກຜູ້ຍິງ. ນັ້ນ ລະວັງຫຼາຍໆ ເຂົາຈະເວົ້າວ່າ ສະຕັງຄູ່ກັບສະຕີ ມີເງິນຫຼາຍລະວັງ ມັນຢາກວຽນໄດ໋ແມງອັນນັ້ນນະ. ອັນນີ້ພວກເຮົາກໍຕ້ອງລະວັງນະ.